ມີໃຜເປັນຄືກັນບໍ່? ພໍແຕ່ຮອດກຸງເທບແລ້ວກໍຢາກກັບບ້ານເລີຍ, ຈົນວ່າລົງລົດຄັ້ງແລກນັ້ນກໍຢາກກັບບ້ານທັນທີ. ໃນຕອນນັ້ນຂ້ອຍມາກັບອ້າຍ ກໍເລີຍຍ່າງນຳກົ້ນອ້າຍເນາະ, ອ້າຍພາໄປໃສກໍໄປ ບໍ່ຮູ້ອີ່ຫຍັງ. ອາການມັນຊິເປັນແບບງົງໆເອີໆ ເຮັດຫຍັງກໍບໍ່ເປັນ, ເຂົາພາຍ່າງໄປໃສກໍຍ່າງ ເລີຍແບບເຮົາບໍ່ໄດ້ຮູ້ທິດທາງວ່າເຮົາຄວນໄປທາງໃດ. ຫຼັງຈາກລົງລົດຢູ່ໝໍຊິດແລ້ວ ເຮົາໄດ້ເດີນທາງມາເດີມໍບາງກະປິ ຫຼືວ່າແຖວຕະຫຼາດບາງກະປິ. ນາທີທີ່ຂ້ອຍມາຮອດຕະຫຼາດບາງກະປິ ກໍຄືຮູ້ສຶກວ່າຊີວິດນັ້ນວຸ່ນວາຍແຮງໆ. ຈາກເດີມທີ່ຄິດຮອດບ້ານຢູ່ແລ້ວ ມັນແຮ່ງເຮັດໃຫ້ຄິດຮອດບ້ານຕື່ມ ເພາະວ່າຊີວິດຢູ່ໃນກຸງເທບນີ້ມັນວຸ່ນວາຍແຮງ. ຫຼັງຈາກທີ່ຂ້ອຍຢືນງົງຢູ່ຕະຫຼາດບາງກະປິຢູ່ສັກພັກໜຶ່ງແລ້ວ ກໍມີໝູ່ຂອງອ້າຍລົງມາຮັບເອົາ. ຂະໜາດມາຮອດກຸງເທບມື້ແລກຍັງຄິດຮອດບ້ານສ່ຳນີ້ ບໍ່ຢາກຄິດສະພາບ ຖ້າຢູ່ໄປດົນໆຊິຄິດຮອດບ້ານສ່ຳໃດ. ຕອນນັ້ນຂ້ອຍຄິດໃນໃຈວ່າຂ້ອຍຢາກຊວນອ້າຍກັບລາວເລີຍ, ບໍ່ໄດ້ເງິນກໍຢ່າ ຂ້ອຍຄິດຮອດບ້ານແຮງ. ແຕ່ຂ້ອຍບໍ່ກ້າເວົ້າ ເພາະວ່າກຳລັງເດີນທາງມາຮອດ ຢ້ານລາວຮ້າຍ ກໍເລີຍໄດ້ອົດທົນຢູ່ຕໍ່ໄປ. ຕອນນັ້ນຄິດຮອດບ້ານຈົນຢາກຮ້ອງຢາກໄຫ້. ຂະໜາດນອນຍັງຄິດ ນອນຈົນບໍ່ຫຼັບ ມື້ທີ່ວ່າໄປຮອດກຸງເທບຄັ້ງແລກເນາະ. ຕອນນັ້ນບໍ່ຮູ້ຊິທຳໂຕຈັ່ງໃດ ຄິດອອກຢ່າງດຽວກໍຄືຄິດຮອດບ້ານ ຄິດຮອດບ້ານ ແລ້ວກໍຄິດຮອດບ້ານ ຢາກເມືອບ້ານ ແຕ່ວ່າກໍຍັງເມືອບໍ່ໄດ້ ກໍເລີຍຕ້ອງໄດ້ທຳໃຈຢູ່ຕໍ່.